ສະບາຍດີນັກສຶກສາ, ອັນນີ້ອາຈານຊິມາພາໂຫຼດໂປຣແກຣມ Stata ເນາະ, ລິງຢູ່ໃນກຸ່ມ ກະຕິກເອົາລິງນີ້ໂລດ. ຂຶ້ນມາມັນກໍຈະກາຍເປັນແບບນີ້ເນາະ. ລິງຕົວນັ້ນມັນເປັນຢູ່ໃນ Google Drive ເນາະ, ພວກນ້ອງກໍກົດດາວໂຫຼດນີ້, ດາວໂຫຼດປຶບ ດາວໂຫຼດ Anyway ຫຼືວ່າຂອງບາງຄົນມັນກໍຊິແລ່ນດາວໂຫຼດເລີຍເນາະ. ຕິກດາວໂຫຼດ Anyway ມັນກຳລັງແລ່ນຢູ່ນີ້ ເຫັນບໍ່? ຕົວນີ້ມັນກຳລັງແລ່ນຢູ່ ໃຫ້ມັນໂຫຼດແລ້ວໝົດກ່ອນ ໃຫ້ມັນໂຫຼດແລ້ວທັງໝົດ ແລ້ວເຮົາຈະຄ່ອຍໄປເບິ່ງຢູ່ບ່ອນດາວໂຫຼດ ມັນຈະເຫັນໂປຣແກຣມອອກມາ. ຕ້ອງໃຊ້ຄອມພິວເຕີ ບໍ່ໃຊ້ໂທລະສັບບໍ່ໄດ້ ໃຊ້ຄອມພິວເຕີຢ່າງດຽວ. ໃຫ້ມັນໂຫຼດກ່ອນ. ເນັດມັນຊ້າແຫຼະ ອາຈານວ່າຢູ່ບ້ານໃຫ້ໂຫຼດເດ້ ມັນກໍໂຫຼດອອກມາເປັນອັນນີ້ ມັນເປັນໄຟລ໌ແລນີ້ ພວກນ້ອງເຫັນນາມສະກຸນຂອງໄຟລ໌ບໍ່? ມັນເປັນແລ ມັນບໍ່ແມ່ນໂຟນເດີ. ສະນັ້ນຕ້ອງໄປແຕກໄຟລ໌ຕົວນີ້ ແລ້ວໄຟລ໌ຕົວນີ້ມັນຢູ່ໃສ? ກໍຢູ່ບ່ອນດາວໂຫຼດ ພວກນ້ອງກໍໄປເບິ່ງຢູ່ບ່ອນດາວໂຫຼດຂອງພວກນ້ອງ ເຫັນບໍ່? ນີ້ ຄຳວ່າດາວໂຫຼດນີ້ ມັນກໍຈະຂຶ້ນມາຢູ່ບ່ອນນີ້ເດ້. ຂຶ້ນມານີ້ ເຮົາກໍຄລິກຂວາໃສ່ມັນ ໄປແຕກໄຟລ໌ຕົວນີ້ອອກໄປ ຄລິກຂວາ. ຖ້າໃຜເປັນແບບນີ້ກໍໄປ Show more option ນີ້ ແລ້ວກໍ Extract file ເຫັນບໍ່? Extract here ໝາຍຄວາມວ່າເຮົາຈະແຕກໄຟລ໌ຢູ່ບ່ອນນີ້ນີ້ ແລ້ວກໍຖ້າໃຫ້ມັນແລ່ນຈົນໝົດເດ້ ຈົນມາເຫັນ ມັນແລ່ນຈົນໝົດນີ້ແຫຼະ ມາເຫັນໂຟນເດີຕົວນີ້ ເຮົາຈຶ່ງໄປເປີດຢູ່ນີ້ ມັນຈຶ່ງເປີດໄດ້. ຖ້າໄປເປີດຢູ່ນີ້ເລີຍ ມັນບໍ່ໄດ້ ເພາະມັນເປັນໄຟລ໌ແລຢູ່ ມັນຕ້ອງໄດ້ໃຫ້ເປີດຜ່ານອິນເຕີເນັດບໍ ອີ່ຫຍັງຕ່າງໆອີກ ແລ້ວມັນຊິຍາກ. ສະນັ້ນເຮົາຕ້ອງແຕກໄຟລ໌ຕົວນີ້ ແລ້ວຈຶ່ງມາໃຊ້ຕົວນີ້ນີ້ ເວລາເຮົາໃຊ້ນະ ບໍ່ແມ່ນຊິໄປດັບເບິນຄລິກມັນອອກເລີຍແລ້ວກໍແລ້ວ ແລ້ວກໍແມ່ນແຕກ ອັນນັ້ນ ແລ້ວໃຊ້ເລີຍນະ. ຄັນດັບເບິນຄລິກມັນກໍຈະເຫັນຢູ່ໂຟນເດີ ແຕ່ວ່າມັນບໍ່ສາມາດທີ່ຈະໃຊ້ໄດ້. ເບິ່ງໃຫ້ມັນແລ່ນກ່ອນເນາະ ໃຫ້ມັນແລ່ນຈົນໝົດກ່ອນ ມັນແຕກອອກມາຈົນໝົດກ່ອນ. ນີ້ ຮຽບຮ້ອຍ ເຫັນບໍ່? ແຕກອອກມາຮຽບຮ້ອຍແລ້ວ. ຈິງຕົວນີ້ນີ້ອາຈານມີແລ້ວນີ້ ຂອງອາຈານມັນມີແລ້ວ ມັນເປັນໂຟນເດີສີເຫຼືອງຢູ່ລຸ່ມພີ້. Stata 64 ບິດ. ຄັນໃຜຍັງບໍ່ເຄີຍໂຫຼດອອກມາ ມັນກໍຊິໂຊຢູ່ຫັ້ນແຫຼະ. ສີເຫຼືອງ ສີເຫຼືອງຢູ່ໃສ? ເດ້ ຂອງອາຈານມັນມີແຕ່ກ່ອນລະ ມັນມີມາກ່ອນລະເນາະ. ເຮົາກໍດັບເບິນຄລິກຕົວນີ້ ມັນກໍຈຶ່ງເປີດໄດ້ບາດນີ້. ແລ້ວກໍໄປເປີດໂຕ Stata 64 ນີ້ EX ນີ້ ດັບເບິນຄລິກຕົວນີ້ ມັນກໍຂຶ້ນມາ ເຫັນບໍ່ນີ້? ມັນກໍໄດ້ແຫຼະ. ຄັນພວກນ້ອງໄປເປີດຢູ່ໃນອັນໂຕອັນດາວໂຫຼດຫັ້ນເລີຍ ໃຫ້ມັນບໍ່ໄດ້ເນາະ. ສົມມຸດພວກນ້ອງຊິໄປເປີດຢູ່ຕົວນີ້ເລີຍ ໂຕເປັນໄຟລ໌ແລ ໂຕເປັນນາມສະກຸນແລນີ້ ຄລິກຕົວນີ້ຫັ້ນນະ ມັນເປີດບໍ່ໄດ້ນີ້ນະ. ມັນເປີດບໍ່ໄດ້ ເຮົາຕ້ອງໄປແຕກໄຟລ໌ແບບຊັ້ນ ຊິໄປເປີດຢູ່ໂຟນເດີສີເຫຼືອງຫັ້ນ ມັນຊິຄ່ອຍໄດ້. ນີ້ ມັນຊິເປັນແບບນີ້ ເຫັນບໍ່? ມັນຊິໃຫ້ເປັນ Open Open ມັນກໍຕ້ອງເຂົ້າໄປຫາອິນເຕີເນັດອີກຊີ້ນະ ມັນກໍເລີຍບໍ່ໄດ້ເນາະ. ສະນັ້ນຕ້ອງໄປແຕກໄຟລ໌ຕົວນີ້ກ່ອນເນາະ. ໂອເຄ ຕາມນີ້ແຫຼະ.